ໄປທາງນີ້ກະເປັນທາງໄປຫວຽດພີ່ນ້ອງ ທາງຫວຽດ. ທັກທາຍສະບາຍດີພີ່ນ້ອງ ສະບາຍດີຍາມແລງໆ. ມື້ນີ້ບ່າວສົມບູນກະຢູ່ທີ່ທາງເຂົ້າບ້ານພີ່ນ້ອງ ທາງເຂົ້າບ້ານນາ ທາງຫຼັງບ່າວສົມບູນນີ້ແຫຼະ. ບ່າວສົມບູນກະຊິບໍ່ໄດ້ຍ່າງເຂົ້າບ້ານດອກພີ່ນ້ອງ ເອົາວິວຂ້າງໆທາງເຂົ້າບ້ານ ລະຫວ່າງເຮືອນບ່າວສົມບູນກັບທາງເຂົ້າບ້ານນາພີ່ນ້ອງ ໃຫ້ພີ່ນ້ອງເບິ່ງວິວ ແລ້ວກໍເບິ່ງດິນເບິ່ງດອນນະ. ເບື້ອງນີ້ກໍຈະເປັນທາງຍ່າງໄປເຮືອນບ່າວສົມບູນພີ່ນ້ອງ ທາງຫຼັງບ່າວສົມບູນຈະເປັນທາງຍ່າງໄປພີ່ນ້ອງເອີຍ. ຫຼັງໂຕນັ້ນພີ່ນ້ອງ ຫຼັງທີ່ພີ່ນ້ອງເຫັນນະ ກໍຄືເຮືອນບ່າວສົມບູນພີ່ນ້ອງເອີຍ. ຕັ້ງແຕ່ທາງແບ່ງທາງໄປຫວຽດໂຕນະ ພີ່ນ້ອງເຫັນລົດແລ່ນນະ ແຍກເຂົ້າມາທາງໃນບ້ານ ຫຼັງທີສອງກໍເຮືອນບ່າວສົມບູນພີ່ນ້ອງ. ມາໂຕນີ້ຫຼັງທີສາມ ເຂົາເຈົ້າມາປຸກຢູ່ໃໝ່ນະພີ່ນ້ອງນະ. ໂຕນີ້ກໍເປັນຫຼັງທີສີ່ພີ່ນ້ອງເອີຍ. ຈາກຫຼັງທີສີ່ກໍໄປ ຫ່າງຈາກນີ້ກໍໄປຫາບ້ານພີ່ນ້ອງ ກໍປະມານຢູ່ 100 ແມັດ. ຈາກເຮືອນບ່າວສົມບູນເຂົ້າໄປຫາບ້ານ ບ້ານໃຫຍ່ນີ້ພີ່ນ້ອງ ກໍປະມານຢູ່ 300 ແມັດກວ່າໆ. ມື້ນີ້ອາກາດກະດີເດ້ພີ່ນ້ອງເອີຍ ເພາະວ່າຝົນຕົກລົງມາເມື່ອກີ້ນີ້ນະ ເຮັດໃຫ້ອາກາດນີ້ໜາວຊ່ວງນີ້ພີ່ນ້ອງ. ອຸນຫະພູມ 18 ອົງສາເຊມື້ນີ້. ຝົນຕົກຫວ່າງໜຶ່ງນີ້ນະພີ່ນ້ອງ ຝົນຕົກກຳລັງເຊົານີ້. ຕົກກະບໍ່ດົນປານໃດພີ່ນ້ອງ ປະມານຢູ່ 30 ນາທີ ຝົນຕົກນະ ເຮັດໃຫ້ອາກາດນະໜາວ. ມື້ແລງນີ້ອາກາດແຮ່ງຊິໜາວກວ່ານີ້ພີ່ນ້ອງເອີຍ. ຈາກຈຸດມຸມບ້ານທີ່ວ່າໜ້າບ້ານບ່າວສົມບູນພີ່ນ້ອງ ບ່າວສົມບູນຊິພາພີ່ນ້ອງຂຶ້ນໄປເທິງພູໂຕນັ້ນນະພີ່ນ້ອງນະ. ພູໂຕທາງໜ້າພີ່ນ້ອງນະ ນີ້ ບ່າວສົມບູນຈະຂຶ້ນໄປຢືນຈຸດສູງສຸດໂຕນັ້ນ ແລ້ວຊິຖ່າຍມຸມ 360 ອົງສາແກວ່ງໃຫ້ພີ່ນ້ອງໄດ້ເບິ່ງວ່າ ວິວທຳມະຊາດຢູ່ຂອບເຂດທາງເຂົ້າບ້ານນາ ທາງສາມແຍກເຂົ້າບ້ານນານີ້ພີ່ນ້ອງ ມັນເປັນວິວງາມເລີຍພີ່ນ້ອງເອີຍ. ບ່າວສົມບູນຈະຍ່າງຂຶ້ນໄປເທິງພູເດີພີ່ນ້ອງເດີ. ຈຸດນີ້ເປັນຈຸດເຮືອນຂອງບ່າວສົມບູນເອງພີ່ນ້ອງ ນີ້. ອັນນີ້ຄືເຮືອນບ່າວສົມບູນພີ່ນ້ອງນີ້. ບ່າວສົມບູນກະເປັນຄົນທຸກຄົນຍາກຄືກັນພີ່ນ້ອງ ຊາວໄຮ່ຊາວສວນ ເປັນລູກຊາວໄຮ່ຊາວນານີ້ແຫຼະພີ່ນ້ອງ. ມາຢູ່ເຂດຊົນນະບົດກະຢູ່ມັກທຳມະຊາດ ມັກອາກາດພີ່ນ້ອງເອີຍ. ແຕ່ຈຸດເຮືອນບ່າວສົມບູນເຂົ້າໄປຫາບ້ານຈະຜ່ານຢູ່ສາມຫຼັງຄາເຮືອນ ກະເຂົ້າຮອດບ້ານພີ່ນ້ອງ. ຖ້າພີ່ນ້ອງຢູທູບເບີເຮົາຢາກມາຫຼິ້ນມາຢ້ຽມມາຢາມບ່າວສົມບູນກະມາໄດ້ພີ່ນ້ອງ. ບ່າວສົມບູນກະຍິນດີຕ້ອນຮັບ ມາເບິ່ງອາກາດ ເບິ່ງວິວສວຍໆ ອາກາດເຢັນໆ ພີ່ນ້ອງ. ພີ່ນ້ອງເຂົ້າມາຫຼິ້ນມາທ່ຽວ ຫຼືວ່າມາຖ່າຍຮູບກໍໄດ້ເດີພີ່ນ້ອງເດີ. ມາຮອດຈຸດນີ້ຈະເປັນຈຸດສາມແຍກພີ່ນ້ອງ ຈຸດໂຕນີ້ນີ້ ສາມແຍກມາແຕ່ເຊໂປນ ແລ້ວກໍແຍກເຂົ້າບ້ານນາ ແລ້ວກໍຈະແຍກໄປຫວຽດພີ່ນ້ອງ ຢູ່ຈຸດນີ້ນີ້. ຖ້າວ່າໄປທາງນີ້ພີ່ນ້ອງ ຈະໄປຫວຽດນາມ. ຕັ້ງແຕ່ຈຸດບ່າວສົມບູນນີ້ໄປຫາຫວຽດນີ້ກະປະມານຢູ່ 7 ຫຼັກພີ່ນ້ອງ 7 ຫຼັກຮອດຫວຽດນະພີ່ນ້ອງນະ. ຕອນນີ້ບ່າວສົມບູນປີນພູຂຶ້ນມາກະກຳລັງໄດ້ສ່ວນໜຶ່ງພີ່ນ້ອງ ຍັງບໍ່ທັນສູງພີ່ນ້ອງເອີຍ. ຂຶ້ນມານີ້ກະມາເຫັນຂຸມໂບມພີ່ນ້ອງນີ້. ອັນນີ້ຄືຂຸມໂບມ ລູກໂບມບີທີ່ສົງຄາມຫວຽດນາມແຕ່ສະໄໝກ່ອນ ມັນຕົກໃສ່ເຂດນີ້ນີ້ ຖືວ່າຍາວໄປເລີຍເດ້ພີ່ນ້ອງ ຍາວຕາມເສັ້ນທາງເລີຍ ຈະມີຂຸມໂບມຕິດໆກັນໄປ ປະມານຢູ່ 20 ແມັດເຫັນຂຸມໜຶ່ງ 20 ແມັດເຫັນຂຸມໜຶ່ງພີ່ນ້ອງ. ຂຸມໂບມຕັ້ງແຕ່ຄາວສົງຄາມໂລກຄັ້ງທີສອງ ຖືວ່າບາງຄັ້ງໃນຈຸດທີ່ວ່າພໍ່ແມ່ປະຊາຊົນທຳມາຫາກິນກໍຍັງມີພີ່ນ້ອງ ຍັງມີລະເບີດທີ່ວ່າມັນບໍ່ທັນແຕກຕົກຄ້າງຢູ່ ກໍມີຫຼາຍຄົນທີ່ວ່າຖືກບາດເຈັບ ແລະກໍເສຍຊີວິດຍ້ອນກໍມີພີ່ນ້ອງເອີຍ. ຕອນນີ້ກໍຮອດຈຸດເທິງແລ້ວພີ່ນ້ອງ ແຕ່ວ່າບໍ່ທັນແມ່ນຈຸດສູງສຸດ. ພີ່ນ້ອງເບິ່ງວິວທາງຫຼັງບ່າວສົມບູນ ທາງຫຼັງໄປນີ້ຈະເປັນທົ່ງນາພີ່ນ້ອງ ທົ່ງນາເຂົາເຈົ້າ ແລ້ວກະຈະມີເຂົາເຈົ້າຖາງໄຮ່ຢູ່ທາງເທິງຫັ້ນ ເຂົາເຈົ້າປູກໝາກບິກແດ່ ກໍປູກເຂົ້າແດ່ພີ່ນ້ອງ ທາງຫຼັງບ່າວສົມບູນນີ້. ໂຕນີ້ຈະເປັນກ້ຳຝາຍເບື້ອງຂວາພີ່ນ້ອງ ຖ້າວ່າເຮົາຢືນປິ່ນໜ້າເຂົ້າບ້ານນານະພີ່ນ້ອງ ຈະເປັນກ້ຳເບື້ອງຂວາ ມາແຕ່ທາງເຊໂປນພີ່ນ້ອງເອີຍ. ວິວກະຊິປະມານນີ້ ກ້ຳເບື້ອງຂວາເດີພີ່ນ້ອງເດີ. ໂຕເທິງໆນັ້ນແມ່ນເຂົາເຈົ້າຈູດ ຊິປູກເຂົ້າພີ່ນ້ອງເອີຍ ຈັກໜ່ອຍເຂົາເຈົ້າປູກເຂົ້າຢູ່ເທິງນັ້ນເດ້. ສ່ວນທາງນີ້ພີ່ນ້ອງ ທາງນີ້ຈະເປັນກ້ຳເບື້ອງຊ້າຍ. ຖ້າເຮົາຢືນປິ່ນໜ້າເຂົ້າບ້ານນາ ໂຕນີ້ຈະເປັນກ້ຳເບື້ອງຊ້າຍ. ອັນນີ້ແມ່ນ ພີ່ນ້ອງຈະເຫັນເສັ້ນທາງ ເສັ້ນທາງໄປຫວຽດເດີພີ່ນ້ອງເດີ. ຈະເຫັນເສັ້ນທາງໂຕນີ້ໄປເລີຍ ແລ້ວຂຶ້ນມາຈຸດສູງສຸດນີ້ກໍຈະເຫັນໜ້າຜາພີ່ນ້ອງ. ສ່ວນເສັ້ນທາງຊື່ໆນີ້ພີ່ນ້ອງ ເສັ້ນທາງໂຕນີ້ນີ້ ທີ່ເຮົາເຫັນເຮືອນນີ້ພີ່ນ້ອງ ຈະເປັນເສັ້ນທາງເຂົ້າບ້ານນາ. ຖ້າເຮົາຢືນປິ່ນໜ້າເຂົ້າບ້ານນາໄວ້ນີ້ນະພີ່ນ້ອງ ກ້ຳເບື້ອງຂວາກະຈະມີວິວງາມ ກ້ຳເບື້ອງຊ້າຍໄປທາງນີ້ກະເປັນທາງໄປຫວຽດພີ່ນ້ອງ ທາງຫວຽດກະມີວິວງາມຄືກັນພີ່ນ້ອງເອີຍ. ສຳລັບພູໂຕສູງໆນີ້ຈະເປັນພູພະບັງພີ່ນ້ອງ. ມັນຈະມີຕົ້ນກຳເນີດມາຕັ້ງແຕ່ຫວຽດນາມພຸ້ນພີ່ນ້ອງ ຕັ້ງແຕ່ຊາຍແດນຫວຽດ ມັນຈະຢຽດຍາວໄປເລີຍເດີພີ່ນ້ອງເດີ ຍາວໄປເລີຍຈົນຮອດພະບັງ ແລ້ວກໍກາຍຈຸດສຸມພະບັງໄປຈົນຮອດຈຸດສຸມລ້ານຫໍ້ພີ່ນ້ອງ. ພູໂຕນີ້ນະ ມັນຈະເປັນພູທີ່ວ່າຍາວພໍສົມຄວນເດີພີ່ນ້ອງເດີ. ຊ່ວງນີ້ກໍຈະຄ່ຳໆແດ່ພີ່ນ້ອງເອີຍ. ນີ້ພີ່ນ້ອງຈະເຫັນລົດໂດຍສານຜ່ານໄປຜ່ານມາ ມາແຕ່ຫວຽດ ເປັນລົດທີ່ເຂົາເຈົ້າຄ້າຂາຍສິນຄ້ານີ້ພີ່ນ້ອງ. ສ່ວນຫຼາຍສິນຄ້າເຂດນີ້ຈະມາແຕ່ຫວຽດເດ້ພີ່ນ້ອງເດ້. ເປັນຕົ້ນແມ່ນເຄື່ອງດື່ມປະເພດຕ່າງໆ ຈະນຳເຂົ້າຈາກຫວຽດໝົດ ໝາກພິກ ແປ້ງນົວ ນຳເຂົ້າຈາກຫວຽດພີ່ນ້ອງ. ອັນນີ້ແມ່ນເສັ້ນທາງເຂົ້າບ້ານເດີພີ່ນ້ອງເນາະ. ຈຸດໂຕນັ້ນພີ່ນ້ອງ ທີ່ພີ່ນ້ອງເຫັນ ເຫັນບ່ອນຫົກ ນັ້ນເປັນຄືເຮືອນບ່າວສົມບູນເດີພີ່ນ້ອງເດີ. ຫຼັງຈາກຈຸດທີ່ວ່າບ່າວສົມບູນຢືນເຂົ້າຫາບ້ານກະປະມານ 300 ແມັດພີ່ນ້ອງ. ແຕ່ຈາກເຮືອນບ່າວສົມບູນຂຶ້ນມາຫາຈຸດເທິງພູໂຕນີ້ນະ ກະປະມານ 300 ແມັດຄືກັນພີ່ນ້ອງ. ຖືວ່າເຮືອນບ່າວສົມບູນນີ້ຢູ່ເຄິ່ງລະຫວ່າງທາງເຂົ້າບ້ານ ແລະກະຢູ່ເຄິ່ງລະຫວ່າງຈຸດຊົມວິວເດີພີ່ນ້ອງເດີ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກະຊິຂໍຈົບເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຖ້າວ່າພີ່ນ້ອງຢາກເບິ່ງ ຢາກຊົມທຳມະຊາດງາມໆ ແລະກະວິຖີຊີວິດຂອງໝູ່ບ້ານຊົນນະບົດ ເປັນໝູ່ບ້ານທີ່ເກົ່າແກ່ມາຫຼາຍພ້າຫຼາຍປີ ບາງເທື່ອໃນອະນາຄົດອາດຊິບໍ່ມີໃຫ້ເຫັນນະພີ່ນ້ອງ. ຈັ່ງຊັ້ນແຫຼະ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍຈົບຢູ່ທີ່ວິວສວຍງາມນີ້ພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ. ພະບັງ ແລ້ວກໍກາຍຈຸດສຸມພະບັງໄປຈົນຮອດຈຸດສຸມລ້ານຫໍ້ພີ່ນ້ອງ.